ສະບາຍດີ ສະຫວັດດີທຸກຄົນ, ມື້ນີ້ກະຊິມາສັກເຂົ້າເນາະ. ອັນນີ້ກະເປັນບ່ອນທີສອງ ຊິມາສັກເນາະ, ເພາະວ່າທີໜຶ່ງຫັ້ນແມ່ນຢູ່ແຖວທົ່ງນາເນາະ, ໄດ້ມາສັກ ສັກລຽບຮ້ອຍແລ້ວ. ອັນນີ້ເປັນບ່ອນສອງ, ບ່ອນທີສອງແມ່ນຢູ່ປ່າວິກເນາະ. ອັນນີ້ກະເປັນສວນເຂົ້າເນາະ, ແຕ່ວ່າປີນີ້ເຂົາບໍ່ໄດ້ເຮັດ ກະເລີຍມາຂໍເນາະ, ກະເລີຍສັກເຂົ້າເນາະ. ນີ້ ບັນຍາກາດກະຝົນຊິຕົກເນາະ. ອັນນີ້ກະເດືອນ 6 ວັນທີ 20 ປາຍພຸ້ນນະ, ກະຫາກະສັກເນາະ. ບາງຄົນກະຍັງບໍ່ທັນສັກກະມີເນາະ, ເພາະວ່າປີນີ້ນີ້ຝົນບໍ່ຕົກເນາະ, ມັນຊ້າແຮງເນາະ. ນີ້ ບໍ່ຮູ້ວ່າຊິແລ້ວຫຼືບໍ່ແລ້ວເນາະ, ເພາະວ່າມັນກະຫຼາຍເຕີບເນາະ, ມີແຕ່ຫ້າຫົກຄົນເນາະມາເນາະ. ແລ້ວບໍ່ແລ້ວກໍໄປເບິ່ງກັນຍາວໆກັນທຸກຄົນ. ນີ້ ເຂົ້າເຈົ້າເນາະ. ຫົກຄົນເນາະ. ຜູ້ຍິງສາມ ຜູ້ຊາຍສາມເນາະ. ເມືອພັກຜ່ອນເນາະ, ຮອດໂມງເວລາແລ້ວພັກຜ່ອນ. ອັນນີ້ກະ 11 ໂມງ 12 ໂມງຍ່າງເນາະທຸກຄົນ. ແດດເນາະ, ຕອນແລງນີ້ຄືຊິຕົກເນາະ, ເພາະວ່າຕອນແລງຄູ່ມື້ນີ້ຕົກເນາະ. ສົ້ມໝາກມ່ວງ. ສະໝອງຈາ ອະຮ່ອຍ. ມາທຸກຄົນກິນເຂົ້າ. ກຳໝາກແຕງເນາະພີ່ນ້ອງ, ກຳໝາກຫຸ່ງເດີພີ່ນ້ອງ, ກຳໝາກຫຸ່ງ. ນີ້ໆ ທຸກຄົນ ແລ້ວກິນເຂົ້າຕອນເພນກະແມ່ນສືບຕໍ່ວຽກງານເນາະ ເພາະວ່າຍັງບໍ່ທັນແລ້ວເນາະ. ນີ້ກະຄືຊິແລ້ວເນາະ ຕອນແລງນີ້ເດ້ ຍັງບໍ່ຫຼາຍຢູ່ ຮອດຫົວກະແລ້ວແຫຼະ. ນີ້ທຸກຄົນ. ເຫຼືອໜ້ອຍດຽວນະ. ສຳເລັດ ອ້າຍນ້ອງເອີຍ. ແຕ່ພຸ້ນເນາະ ທຳອິດຄິດວ່າບໍ່ແລ້ວນະ ກໍແລ້ວ. ໂອ້ຍ ພັກຍາວແລ້ວ. ນີ້ທຸກຄົນ ແລ້ວກິນເຂົ້າກໍແມ່ນຕໍ່ວຽກງານເນາະ ເພາະວ່າອັນນີ້ກໍເປັນຕອນແລງເນາະ ໃກ້ຊິແລ້ວແລ້ວອັນນີ້.